ພີ່ນ້ອງ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດຄູ່ສູ່ທຸກຄົນເນາະ ພີ່ນ້ອງເອີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ອີກເດີພໍ່ແມ່ພີ່ນ້ອງເອີຍ ອີກລອບໜຶ່ງພີ່ນ້ອງເອີຍ. ຊ່ວງສວຍໆແດ່ຈັກໜ້ອຍນັ້ນແຫຼະພີ່ນ້ອງເອີຍເນາະ. ພໍດີຄລິບນີ້ພີ່ນ້ອງເອີຍ ທາງບ່າວຍາວຈະມາແຈ້ງພີ່ແຈ້ງນ້ອງໜ້ອຍໜຶ່ງເນາະ ວ່າເລື່ອງນ້ອງແຕຫັ້ນແຫຼະພີ່ນ້ອງເອີຍເນາະ. ກໍຄືພີ່ນ້ອງກໍຄືຊິພໍຮູ້ກັນດີແລ້ວພີ່ນ້ອງ ຫຼາຍມື້ຫຼາຍຫົນແລ້ວເນາະ ທີ່ນ້ອງເພິ່ນມານອນຢູ່ໂຮງໝໍ ບໍ່ແມ່ນຊິເຂົ້າຄືນທີສາມທີສີ່ແລ້ວບໍ່ພີ່ນ້ອງເອີຍເນາະ. ແຕ່ວ່າຍັງບໍ່ມີການເຮັດອີ່ຫຍັງເລີຍພີ່ນ້ອງເອີຍເນາະ ຍັງບໍ່ມີການເຄື່ອນໄຫວ ຍັງບໍ່ໄດ້ມີການລົງມືຜ່າຕັດອີ່ຫຍັງເລີຍ. ກະທາງໝູ່ເຮົາກະໄດ້ຖາມເພິ່ນແລ້ວພີ່ນ້ອງເອີຍເນາະ ໄດ້ຖາມທັງແພດທັງໝໍ ທາງແພດທັງໝໍກໍບອກວ່າ ໃຫ້ມັນເຊົາບວມກ່ອນ ແລ້ວກະດັອກເຕີເພິ່ນຍັງຄາປະຊຸມ ຍັງບໍ່ວ່າງ ມີຫຼາຍເຄສປະມານນີ້ນະພີ່ນ້ອງເນາະ. ພໍທີນີ້ທາງບ່າວຍາວໄດ້ມານອນຄິດເບິ່ງພີ່ນ້ອງເອີຍ ຄິດເບິ່ງແລ້ວກະ ແພດບໍ່ໄດ້ໄປວຽກບໍ່? ຮະ? ຮະ? ຢູ່ຫ້ອງ ຢູ່ຫ້ອງບໍ່ເລີຍ? ເອົາ ສະບາຍດີເດີພີ່ນ້ອງເນາະ ສະບາຍດີກັນເບິດຄູ່ສູ່ທຸກຄົນພີ່ນ້ອງເອີຍ. ດຽວລົດລົງກ່ອນເນາະ. ໂອ້ຍ ລົດກໍຂຶ້ນເທິງເຮືອນແລ້ວເດ້ພີ່ນ້ອງເອີຍ ຍັງພຸ້ນຫຼັກ ຍັງໄວ້. ເອົາໄວ້ເກີບ ຮຶບ ໂອເຄ ພີ່ນ້ອງເອີຍເນາະ. ໂອ້ ຄັນຫົວ. ສະບາຍດີພີ່ນ້ອງ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດຄູ່ສູ່ທຸກຄົນເນາະ ພີ່ນ້ອງເອີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ອີກເດີພໍ່ແມ່ພີ່ນ້ອງເອີຍ ອີກລອບໜຶ່ງພີ່ນ້ອງເອີຍ. ຊ່ວງສວຍໆແດ່ຈັກໜ້ອຍນັ້ນແຫຼະພີ່ນ້ອງເອີຍເນາະ. ພໍດີຄລິບນີ້ພີ່ນ້ອງເອີຍ ທາງບ່າວຍາວຈະມາແຈ້ງພີ່ແຈ້ງນ້ອງໜ້ອຍໜຶ່ງເນາະ ວ່າເລື່ອງນ້ອງແຕຫັ້ນແຫຼະພີ່ນ້ອງເອີຍເນາະ. ກໍຄືພີ່ນ້ອງກໍຄືຊິພໍຮູ້ກັນດີແລ້ວພີ່ນ້ອງ ຫຼາຍມື້ຫຼາຍຫົນແລ້ວເນາະ ທີ່ນ້ອງເພິ່ນມານອນຢູ່ໂຮງໝໍ ບໍ່ແມ່ນຊິເຂົ້າຄືນທີສາມທີສີ່ແລ້ວບໍ່ພີ່ນ້ອງເອີຍເນາະ. ແຕ່ວ່າຍັງບໍ່ມີການເຮັດອີ່ຫຍັງເລີຍພີ່ນ້ອງເອີຍເນາະ ຍັງບໍ່ມີການເຄື່ອນໄຫວ ຍັງບໍ່ໄດ້ມີການລົງມືຜ່າຕັດອີ່ຫຍັງເລີຍ. ກະທາງໝູ່ເຮົາກະໄດ້ຖາມເພິ່ນແລ້ວພີ່ນ້ອງເອີຍເນາະ ໄດ້ຖາມທັງແພດທັງໝໍ ທາງແພດທັງໝໍກໍບອກວ່າ ໃຫ້ມັນເຊົາບວມກ່ອນ ແລ້ວກະດັອກເຕີເພິ່ນຍັງຄາປະຊຸມ ຍັງບໍ່ວ່າງ ມີຫຼາຍເຄສປະມານນີ້ນະພີ່ນ້ອງເນາະ. ພໍທີນີ້ທາງບ່າວຍາວໄດ້ມານອນຄິດເບິ່ງພີ່ນ້ອງເອີຍ ຄິດເບິ່ງແລ້ວກະປຶກສາກັບທາງເມຍເນາະພີ່ນ້ອງເອີຍ ທາງເມຍບ່າວຍາວເອງນີ້ແຫຼະ ຫຼືວ່າສາວແພງນີ້ແຫຼະເນາະ. ປຶກສາກັນກະຖາມຄ່າວໆວ່າ ພໍດີທາງສາວແພງເພິ່ນມີເອື້ອຍນ້ອງເນາະພີ່ນ້ອງເອີຍ ມີພີ່ນ້ອງເພິ່ນເປັນແພດຢູ່ຫັ້ນ ເປັນແພດເປັນໝໍຢູ່ຫັ້ນ ເປັນແພດນີ້ແຫຼະເນາະ ແຕ່ບໍ່ໄດ້ຢູ່ໃນກໍລະນີເປັນຜ່າຕັດຫັ້ນນະພີ່ນ້ອງ ເພິ່ນເປັນແພດຢູ່ໃນຫັ້ນ. ໂອເຄພີ່ນ້ອງເອີຍ ກໍພໍດີເພິ່ນແນະນຳ ເພາະວ່າໂທໄປປຶກສາເພິ່ນ ເພິ່ນບອກວ່າແນະນຳ ຖ້າວ່າໃນກໍລະນີນັ້ນນະ ໃຫ້ທາງບ່າວຍາວ ແລ້ວກະໝູ່ຄູ່ເນາະ ໃຫ້ເຄື່ອນຍ້າຍນ້ອງແຕລົງໄປ ຂໍໄປກວດຢູ່ໂຮງໝໍແຂວງຄືນເນາະພີ່ນ້ອງເອີຍ. ເພາະວ່າເພິ່ນກໍບອກວ່າໃນກໍລະນີນີ້ນີ້ ເພິ່ນຄ້າຍໆບອກວ່າ ທີ່ຈິງມັນພໍຜ່າຕັດໄດ້ແລ້ວເນາະ ເພາະວ່າຕາມຫຼັກການດີໆນະ ເຮົາກໍບໍ່ຮູ້ດອກພີ່ນ້ອງເນາະ ບ່າວຍາວກໍບໍ່ໄດ້ຮຽນມາຫັ້ນນະພີ່ນ້ອງ ບໍ່ໄດ້ຮູ້ເລື່ອງແພດເລື່ອງໝໍປານໃດນະ ແຕ່ວ່າກໍຮູ້ແຄ່ວ່າ ມັນຕາມຫຼັກຕາມຈິງນີ້ ມັນ ມັນຕ້ອງຜ່າຕັດຕັ້ງແຕ່ມື້ແລກພຸ້ນພີ່ນ້ອງເອີຍເນາະ. ຖ້າໃນຄວາມຄິດຂອງບ່າວຍາວນະພີ່ນ້ອງ ຖ້າເຮົາປະໄວ້ດົນນີ້ເນາະ ມັນແຮ່ງຊິເນົ່າ ມັນແຮ່ງຊິຕິດເຊື້ອນະພີ່ນ້ອງ ຄວາມຄິດບ່າວຍາວເດ້ພີ່ນ້ອງເອີຍ. ແຕ່ວ່າໃນເມື່ອໝໍເພິ່ນຢືນຢັນມາແນວນັ້ນເນາະພີ່ນ້ອງເອີຍ ວ່າລໍໃຫ້ມັນບວມ ລໍໃຫ້ມັນເຊົາບວມ ແລ້ວຈຶ່ງຜ່າຕັດໄດ້ອີກ 3-4 ມື້. ແຕ່ວ່າມັນແບບງຽບສະໝ້ອຍສະໝີ່ຢູ່ນະພີ່ນ້ອງເອີຍ ບໍ່ມີການແບບວ່າ ບໍ່ມີໝ່ອງວ່າຊິໄດ້ຜ່າຕັດຫັ້ນນະພີ່ນ້ອງ ໄດ້ຜ່າຕັດງ່າຍ. ຄິວເພິ່ນບໍ່ວ່າງ ຫຼືວ່າຄິວບໍ່ວ່າງບໍ ຫຼືວ່າຈັ່ງໃດລະ ເຮົາກໍເລີຍຊິຂໍອະນຸຍາດເອົານ້ອງເພິ່ນນີ້ລົງໄປໂຮງໝໍແຂວງເລີຍພີ່ນ້ອງເອີຍເນາະ. ບ່າວຍາວໂທໄປຫານ້ອງນິວແລ້ວວ່າ ຖ້າເປັນຕາເອົາຂຶ້ນລົດນ້ອງເພິ່ນໄດ້ ກໍເອົາຂຶ້ນລົດນ້ອງນິວເລີຍພີ່ນ້ອງເນາະ. ເພາະວ່າມັນບໍ່ສາມາດ ໄປລົດໂຮງໝໍກໍໄດ້ຢູ່ ແຕ່ວ່າການໃຊ້ຈ່າຍຊິມີເງິນ ຊິໃຊ້ເງິນແດ່ຈັກໜ່ອຍພີ່ນ້ອງເນາະ. ໄດ້ບໍ່ ບ່າວຍາວ ຂາເດ້. ຮະ? ນ້ອງຕ້ອງໄດ້ນອນຕະຫຼອດເດ້ ເຮົາຕ້ອງໄດ້ໃສ່ອັນລົດໂຍກຂຶ້ນໄດ້ ບ່າວຍາວ ຕ້ອງກະທົບກະເທືອນແບບນີ້ ມັນກະເຕກອີກໄດ້ນະ. ເພາະວ່າລົດໂຮງໝໍນີ້ມັນຈະປອດໄພກວ່າ. ເຈົ້າຄິດສະພາບໄໝ ລົດນ້ອງນິວພັດນັ່ງໄປ ໄປ ອັນນີ້ເຂົາມີແນວຮັບແນວຫຍັງຄັກແນ່ໄດ໋ ປຶກສາກັນເບິ່ງ. ສຳລັບຂ້ອຍແລ້ວ ຂ້ອຍຍັງເອົາລົດໂຮງໝໍ ມັນຄືລົດກູ້ໄພບໍ່ຊະ? ລົດນາຍົກບໍ່? ເອີ ກູ້ໄພບໍ່? ມີມັນສ່ຳກັນບໍ່? ຮະ? ຄືວ່າລົດກູ້ໄພບໍ່? ເບິ່ງນຳກັນແຫຼະພີ່ນ້ອງເອີຍເນາະ ວ່າຊິເອົາຜູ້ໃດກະເນາະ ໄປປຶກສາກັນເບິ່ງກ່ອນວ່າ ເອົາແບບໃດເນາະ ຊິເອົາລົດອ້າຍໂຢດບໍ່ ອ້າຍໂຢດພໍວ່າງບໍ່ ຫຼືວ່າແນວໃດເນາະ ພີ່ນ້ອງເອີຍ. ເພາະວ່າເຮົາກໍມີແຕ່ເບິ່ງຫຼາຍມື້ແຫຼະພີ່ນ້ອງເອີຍ ມີແຕ່ເຂົ້າໄປຖາມເບິ່ງອາການນ້ອງເພິ່ນ ອາການນ້ອງເພິ່ນກໍມັນບໍ່ໄດ້ນະພີ່ນ້ອງເອີຍເນາະ. ບັດໄດ້ໃສ່ແຕ່ຫືດແຕ່ຢາເລັກນ້ອຍ ເບິດ ພໍເບິດຢາແລ້ວມັນກໍຕ້ອງເຈັບ ເພາະມັນຍັງບໍ່ໄດ້ເຊົາເດ້ພີ່ນ້ອງ ຫັ້ນນະ. ທາງບ່າວຍາວເອງກໍເລີຍແບບ ໂອ້ ປະບໍ່ໄດ້ ປະເພິ່ນບໍ່ໄດ້ ເພາະວ່າເຮົາປະບໍ່ໄດ້ອີກແລ້ວພີ່ນ້ອງ ເພາະວ່າເຮົາ ອີກຢ່າງບ່າວຍາວໄດ້ເປັນຄົນດູແລອັນ ບໍ່ໄດ້ເອົານ້ອງເພິ່ນມາດອກພີ່ນ້ອງເອີຍ ແຕ່ວ່າເຮົາຊິເຂົ້າໄປຖາມນ້ອງເພິ່ນວ່າເປັນແນວໃດນ້ອງ ເປັນແນວໃດນ້ອງ ແນວນີ້ຊື່ລະ ມັນຈັກຊິໄດ້ແຫຼະພີ່ນ້ອງ. ແລ້ວບ່າວຍາວກໍເລີຍຄິດວ່າຢາກຕັດສິນໃຈຍ້າຍນ້ອງເພິ່ນໄປໂຮງໝໍແຂວງພີ່ນ້ອງເອີຍເນາະ. ທີ່ແນວໃດກໍ ຄິວເພິ່ນວ່າງເນາະ ໄປຈັ່ງວ່າກັນພີ່ນ້ອງເອີຍ ວ່າຊິເປັນແນວໃດກັນເນາະ. ຖ້າຕິດຕາມຮັບຊົມເບິ່ງນຳກັນຫັ້ນແຫຼະພີ່ນ້ອງເອີຍ ຝາກເປັນກຳລັງໃຈໃຫ້ທາງບ່າວຍາວແດ່ພີ່ນ້ອງເອີຍເນາະ. ຊິເປັນແນວໃດ ມື້ນີ້ອາດຈະບໍ່ໄດ້ໄປໃສບໍ່ ຫຼືອາດຊິຢູ່ໂຮງບານກໍບໍ່ຮູ້ເນາະ. ຖ້າເບິ່ງນຳກັນ ໄປສົ່ງນ້ອງສົ່ງນຸ່ງເພິ່ນກ່ອນ ຈັ່ງວ່າກັນພີ່ນ້ອງເອີຍເນາະ. FC ຫຼາຍຜູ້ຫຼາຍຄົນກໍຄອມເມັນເຂົ້າມາຫຼາຍຢູ່ເດ້ພີ່ນ້ອງເອີຍ ວ່າພໍຜ່າຕັດໄດ້ແລ້ວ ເພາະວ່າກໍລະນີນີ້ນີ້ມັນ ທີ່ຈິງມັນພໍຜ່າຕັດໄດ້ແຕ່ດົນແລ້ວເພິ່ນວ່າເນາະ. ເພາະວ່າຖ້າເກີດເຮົານຳໂຕລົງໄປຊ້າອີກນີ້ກໍ ດຽວທາງນັ້ນກໍຊິຮ້າຍເຮົາອີກເດ້ພີ່ນ້ອງເອີຍເນາະ. ເພິ່ນກໍຊິວ່າເຮົາອີກ ອ້າວ ຄືມາຊ້າແທ້ວ່າຊັ້ນເນາະ. 3 ມື້ 4 ຄືນແລ້ວເດ້ພີ່ນ້ອງ ຍັງບໍ່ມີການເຄື່ອນໄຫວອີ່ຫຍັງເນາະ. ມີແຕ່ນັ້ນແຫຼະຊະພີ່ນ້ອງເອີຍ ທາງບ່າວຍາວເອງຂໍຂອບຄຸນຂອບຄຸນທາງພໍ່ແມ່ພີ່ນ້ອງ FC ເບິດສູ່ທຸກຄົນເນາະ. ມາ ພີ່ນ້ອງເອີຍ ດຽວຂີ່ລົດຈັກນີ້ແຫຼະໄປໜ້ອຍໜຶ່ງເນາະ ໄປແລ່ນເລື່ອງດຳເນີນການເນາະ ເລື່ອງນ້ອງແຕ ພີ່ນ້ອງເອີຍ. ທາງສາວແພງກັບບ່າວຍາວປຶກສາກັນແລ້ວພີ່ນ້ອງເອີຍເນາະ ວ່າຈະອັນ ນຳສົ່ງເພິ່ນໄປໂຮງໝໍແຂວງ ໄປກວດຄືນລອງເບິ່ງເນາະ. ຊິເປັນຈັ່ງໃດກໍໄປເບິ່ງກັນເນາະ ເພາະວ່າພີ່ນ້ອງນອນຖ້າ ນອນເຈັບນອນປວດ ກໍຈັກມັນເປັນຈັ່ງໃດພີ່ນ້ອງເອີຍ. ຈັກເຮົາເບິ່ງແລ້ວກໍບໍ່ ມັນບໍ່ໄດ້ເນາະພີ່ນ້ອງເອີຍ. ເພາະວ່າຄືທາງນີ້ຄິວເພິ່ນກໍບໍ່ວ່າງເດ້ ບາງເທື່ອທາງນັ້ນຄິວເພິ່ນວ່າງກໍມີເນາະ. ເຮົາກໍຕ້ອງໄປອັນດັບໜ້າ ເພາະວ່າເພິ່ນຍັງບໍ່ທັນກຳນົດວ່າຄິວເພິ່ນວ່າງຕອນໃດຫັ້ນນະພີ່ນ້ອງເອີຍ. ເຮົາກໍບໍ່ໄດ້ໂທດແພດໂທດໝໍດອກ ອັນນີ້ເຮົາກໍໄປຕາມເພິ່ນຫັ້ນແຫຼະ ແຕ່ວ່າເຮົາກໍຖ້າບໍ່ໄດ້ເອງຫັ້ນນະ. ໄປ ໄປຊະພີ່ນ້ອງເອີຍ ມັນຊິຫຼ້າຊິຊ່ວຍເນາະ ແຮງເວົ້າຫຼາຍແຮງນັ້ນເດ້ເນາະ. ໂອ້ຍ ຮັບໂທລະສັບໃຫ້ຂ້ອຍກະ ເອົາ ໂອເຄ ພີ່ນ້ອງເອີຍເນາະ. ທຳກ່ອນພີ່ນ້ອງເອີຍ ພໍດີເບິດເງິນເບິດຄຳແລ້ວພີ່ນ້ອງເອີຍເນາະ ພໍໄດ້ເຕີມນ້ຳມູກນ້ຳມັນພີ່ນ້ອງເອີຍເນາະ. ອັນນີ້ບ່າວຍາວກໍຍັງບໍ່ໄດ້ເຂົ້າໄປອັນດຳເນີນການພີ່ນ້ອງເອີຍເນາະ ແຕ່ທາງເບິ່ງວ່າຊິໂອເຄບໍ່ເນາະ ຊິເຂົ້າໄປແຈ້ງເພິ່ນ ແລ້ວກະຊິນຳສົ່ງນ້ອງເພິ່ນເມືອເນາະ ໄປໂຮງໝໍແຂວງພີ່ນ້ອງເນາະ ບໍ່ໄດ້ເມືອດອກ ສົ່ງໄປໂຮງໝໍແຂວງ ປະມານນັ້ນແຫຼະພີ່ນ້ອງ. ເອົາ ມີແຕ່ແນວນັ້ນແຫຼະພີ່ນ້ອງ ກໍຖ້າເບິ່ງ ຕິດຕາມເບິ່ງນຳກັນອີກລອບໜຶ່ງເນາະ ວ່າທາງນ້ອງແຕຊິໄດ້ລົງໄປໂຮງໝໍແຂວງຫຼືບໍ່ພີ່ນ້ອງເນາະ. ຖ້າເບິ່ງ ຖ້າຊົມ ຖ້າຮັບ ຖ້າຊົມເບິ່ງນຳກັນເດີພີ່ນ້ອງເນາະ. ຂໍຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ FC ທີ່ແນະນຳເຂົ້າມາເນາະພີ່ນ້ອງເອີຍ ເພາະວ່າບ່າວຍາວເບິ່ງຈາກຄອມເມັນທີ່ເພິ່ນແນະນຳເຂົ້າມານີ້ຫຼາຍ ບ່າວຍາວກໍເລີຍຕັດສິນໃຈພານ້ອງເພິ່ນລົງໄປເນາະພີ່ນ້ອງເອີຍ. ເພາະວ່າໄປຖາມນ້ອງເພິ່ນກໍມີແຕ່ວ່າເຈັບ ເຈັບ ບໍ່ເຮັດຫຍັງຈັກເທື່ອນະພີ່ນ້ອງ ເຮົາຊິວ່າຈັ່ງໃດເນາະ. ເອົາ ຂອບຄຸນ ຂອບຄຸນເດີພີ່ນ້ອງເດີເນາະ ຝາກເປັນກຳລັງໃຈຕິດຕາມຮັບຊົມໃຫ້ບ່າວຍາວແດ່ພີ່ນ້ອງເອີຍເນາະ. ຜິດພາດປະການໃດ ທາງບ່າວຍາວເອງກໍຕ້ອງກາບຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍເນາະ. ດຽວໄປດຳເນີນການຕໍ່ພີ່ນ້ອງເອີຍ ວ່າຊິແນວໃດເນາະ. ຂໍຂອບຄຸນຫຼາຍໆເດີພີ່ນ້ອງເດີເນາະ. ໄປ ໂອເຄ ພີ່ນ້ອງເອີຍ.